ຈະມາສອນວິທີການຕັ້ງ 2FA ເນາະ ໃຫ້ທຸກຄົນເຂົ້າບ່ອນສາມຂີດນີ້ເລີຍ. ແລ້ວຫຼັງຈາກນັ້ນກົດບ່ອນລາຍຊື່ຂອງເຮົາເນາະ ເລື່ອນລົງມາເລີຍ ມັນຈະຂຽນ 2FA ເນາະ ໃຫ້ເຮົາກົດເປີດໄປ. ໃຫ້ເຮົາແຄປເນາະ ຕົວຢ່າງວ່າເຮົາບໍ່ຈື່ລະຫັດ 2FA ຫຼືວ່າເຮົາຈະປ່ຽນເຄື່ອງເຂົ້າໃນເຄື່ອງໃໝ່ ເຮົາສາມາດສະແກນ QR ຂອງມັນໄດ້ເນາະ. ດຽວເຮົາຈະຄັດລອກຕົວນີ້ໄປຕັ້ງຢູ່ແອັບ 2FA ກ່ອນເນາະ. ນີ້ເນາະ ກໍຈະເປັນຕົວນີ້ 2FA ໃຫ້ເຮົາກົດບ່ອນບວກນີ້ເນາະ ແລ້ວກະປ້ອນຄີຕັ້ງຄ່າເນາະ ແລ້ວກະໃສ່ຊື່ທີ່ເຮົາຈະໃສ່ ຊື່ແນວໃດກໍໄດ້ເນາະ ຕາມແຕ່ລະຄົນມັກເລີຍ. ຂ້ອຍເອງຈະໃສ່ເບຕານິກເນາະ V7 ແລະ ຕົວນີ້ຈະເປັນລະຫັດເນາະ ລະຫັດທີ່ເຮົາຄັດລອກເມື່ອກີ້ນີ້ເນາະ ແລ້ວກໍຫຼັງຈາກນັ້ນເຮົາກໍກົດເພີ່ມເຂົ້າໄປເລີຍ. ໂອເຄ ສຳເລັດໃນການເພີ່ມລະຫັດເນາະ. ແລ້ວຫຼັງຈາກນັ້ນເຮົາກໍມາເຂົ້າໜ້າເວັບຄືນ ໃສ່ລະຫັດຜ່ານເນາະ ລະຫັດຜ່ານທີ່ເຮົາສະໝັກຫັ້ນເນາະ ລະຫັດຜ່ານທີ່ເຮົາສະໝັກ. ຫຼັງຈາກນັ້ນເຮົາກໍຈະກົດ ທຸກຄົນຕ້ອງໃສ່ອີເມວທີ່ສະໝັກຄືກັນເນາະ ແລ້ວກົດເພື່ອເອົາລະຫັດເນາະ. ໂອເຄເນາະ ສຳເລັດໃນການກົດ ມີແຕ່ເຮົາມາເຂົ້າທີ່ອີເມວ ເຫັນບໍ່ ມັນແຈ້ງເຕືອນແລ້ວເນາະ ແຈ້ງເຕືອນແລ້ວນີ້ ກົດເຂົ້າໄປເລີຍເນາະ ທີ່ Gmail ຂອງເຮົາ. ໃຫ້ທຸກຄົນຄັດລອກລະຫັດຕົວນີ້ໄປເນາະ ຄັດລອກ ແລ້ວກໍຈະມາວາງຢູ່ອີເມວນີ້ເນາະ ໃຫ້ເຮົາລຶບອອກເລີຍ ຫຼັງຈາກທີ່ເຮົາກົດສົ່ງແລ້ວເນາະ. ແລ້ວວິທີສຸດທ້າຍ ມາເອົາລະຫັດຜ່ານ ຫຼືວ່າລະຫັດທີ່ເຮົາຕັ້ງຫັ້ນເນາະ. ດຽວລໍຖ້າເວລາແປັບໜຶ່ງ. ໂອເຄ ຄັດລອກໄປເລີຍເນາະ ແລ້ວກໍຈະມາວາງຢູ່ຕົວນີ້ເລີຍ ລະຫັດ 2FA ເນາະ ກົດສຳເລັດ. ໂອເຄເນາະ ຖືວ່າສຳເລັດໃນການເປີດ 2FA ເນາະ. ດຽວເຮົາຈະລອງອອກຈາກລະບົບເນາະ ແລ້ວຈະເຂົ້າໃສ່ອີເມວເນາະ ກົດເຂົ້າລະບົບ ເຫັນບໍ່ ມັນຈະໃຫ້ເຮົາໃສ່ 2FA ເນາະ. ຕົວນີ້ຂໍ້ດີຂອງມັນກໍຄືເປັນລະຫັດຄວາມປອດໄພເນາະ ບໍ່ມີໃຜສາມາດເຂົ້າໄດ້ນອກຈາກເຮົາເອງ ແລ້ວກໍຈະເປັນຄວາມປອດໄພທາງການເງິນຂອງເຮົານຳເນາະ. ກົດເຂົ້າໄປເລີຍ ໂອເຄເນາະ ເຫັນບໍ່ ສຳເລັດໃນການເຂົ້າຂອງມັນ. ກໍມີພຽງເທົ່ານີ້ເນາະ ສຳລັບໃນການຕັ້ງ 2FA ເນາະ. ສຳລັບໃນການເຕີມຖອນຄ່ອນຂ້າງທີ່ຈະງ່າຍເລີຍ ດຽວເຮົາຈະມາຖອນໃຫ້ທຸກຄົນເບິ່ງເນາະ ວິທີການຖອນ. ກົດບ່ອນກະເປົາເງິນເລີຍເນາະ. ໃນພອດນີ້ເຮົາມີ 20 ຫຼຽນເນາະ ດຽວເຮົາຈະມາຖອນໃສ່ຊື່ຫຼິ້ນຂອງຜູ້ທີ່ຕ້ອງການມາຊື້ນຳເຮົາ ຫຼືວ່າຕ້ອງການທີ່ເຮົາຈະຖອນໃຫ້ເນາະ. ຕົວຢ່າງເຮົາຈະຖອນ 10 ຫຼຽນເນາະ ແລ້ວກໍໃສ່ຊື່ຜູ້ຮັບ ແລ້ວກະໃສ່ 2FA ເນາະ. ກໍມີພຽງເທົ່ານີ້ສຳລັບໃນການຖອນ ໃສ່ 2FA ເນາະ ກົດສົ່ງ. ໂອເຄເນາະ ສຳເລັດໃນການຖອນ ກໍມີພຽງເທົ່ານີ້. ຕົວນີ້ຈະເປັນວິທີການຖອນເນາະ ແລ້ວເຮົາກໍແຄປໄວ້.